ມາທານ ຜູ້ລະເລັກລະໜ້ອຍ ບໍ່ໜ້ອຍກໍຫຼາຍ ເພື່ອຮ່ວມບຸນ ພວກກັນເລີຍນະ ວ່າ ໂດຍ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ບ່າວພາມີຊ່ວງເຊົ້າໆເດີພີ່ນ້ອງເອີຍ. ຕອນນີ້ເນາະ ກຳລັງຊິໄປວັດພີ່ນ້ອງເອີຍ. ໂດຍ ຊິໄປວັດທຳບຸນພີ່ນ້ອງ ເພາະວ່າມື້ນີ້ 14 ຄ່ຳເນາະ ວັນສິນ ເບິດມື້ 14 ຄ່ຳ ມື້ອື່ນກໍອອກໃໝ່ຄ່ຳໜຶ່ງພຸ້ນເນາະພີ່ນ້ອງເນາະ. ໂດຍ ຖືວ່າມື້ນີ້ກະເອົາບຸນນຳກັນເດີພີ່ນ້ອງເນາະ. ມື້ນີ້ເຮົາກະຊິເອົາແນວຢູ່ແນວກິນໄປລົງຈັງຫັນນຳພີ່ນ້ອງເອີຍ ເພາະວ່າເຮືອນບ່າວພາມີໃກ້ວັດພີ່ນ້ອງເນາະ ໃກ້ວັດແດ່ ໄປແຕ່ເຊົ້າກໍໄດ້ ໄປສວຍໆແດ່ກໍໄດ້ພີ່ນ້ອງເອີຍ ເພາະວ່າອັນໃສ່ບາດວັນສິນເນາະ. ໂດຍ ໄປ ຈັ່ງໃດກະໄປເບິ່ງບັນຍາກາດນຳກັນເນາະພີ່ນ້ອງ ວ່າຄົນຊິຫຼາຍສ່ຳໃດພີ່ນ້ອງ. ໂດຍ ເອົາພີ່ນ້ອງ ໄປກັບເອື້ອຍແຫຼມ ອາກາດດີດີພີ່ນ້ອງເອີຍ. ເອົາຊິ ແມ່ນ ໄປແຕ່ເຊົ້າພີ່ນ້ອງ ໄປກ່ອນໝູ່ໄປຈັກ. ມື້ນີ້ເຮົາເອົາແກງປາເນາະ ຫຼືວ່າອັນອົບປາພີ່ນ້ອງ ໄປລົງຈັງຫັນເນາະ ວັດປ່າພີ່ນ້ອງເອີຍ. ຈັກເຖິງປານໃດ ໃກ້ຊິຮອດແລ້ວບໍ່ເອື້ອຍແຫຼມ ອັນທີ່ວ່າອັນນັ້ນຫະ ເພິ່ນໄດ້ເຮັດຫຍັງເກາະ ເຂົ້າພັນສານີ້ນະ? ຍັງ ເຂົ້າພັນສາເດືອນ 9 ເດືອນ 10 ພຸ້ນແຫຼະ ເດືອນ 9 ພຸ້ນແຫຼະ. ເດ້ ຄົນກຳລັງມາ ຈອດນີ້ແລ້ວ. ໄປ ເຮົາໄປແຕ່ງນຳເພິ່ນ. ໄປ ມາທາງນີ້ກໍໄດ້. ສະບາຍດີເດີເອື້ອຍແຫຼມ. ໂດຍ ສະບາຍດີເດີພີ່ນ້ອງເດີ. ໄປ ເອົາຂອງກິນໃຫ້ເພິ່ນແຕ່ງ. ບໍ່ມີ ບໍ່ມີກັບໃສ່ພີ່ນ້ອງ. ໃສ່ຖົງຢາງກໍໄດ້ ໃສ່ຖົງຢາງເອົາ. ຄົນອື່ນເພິ່ນກໍໃສ່ຖົງຢາງມາຄືກັນ. ເພິ່ນກຳລັງມາ. ສະບາຍດີເດີ. ໂທຫາແມ່ດຽວນີ້ເນາະ. ຄືຄົນບ້ານເຮົາແທ້ນີ້ເນາະ. ສະບາຍດີເດີ. ຊ່ອຍເຫຼືອ ຂ້ອຍບອກໃຫ້ຊ່ອຍຂ້ອຍແດ່ ກໍບໍ່ຊ່ອຍຈັກເທື່ອ. ເຈົ້າຂອງຮ້ານໃໝ່ ເຈົ້າຂອງຮ້ານໃໝ່. ເອົາໄປຊ່ອຍເຄື່ອງໃໝ່ແດ່. ຊ່ວງນີ້ມັນເຂົາຍັງເຮັດເນາະ. ອັນນີ້ແມ່ຄ້າຂີ້ງົວເຮົາອັນນີ້ເນາະ. ອັນນີ້ແມ່ຄ້າຫຍັງອັນນີ້ຫະ? ແມ່ຄ້າໜໍ່ໄມ້. ເຈີແມ່ຄ້າແວ່ນຈອດ ເຈັບເຫັດ ເຈັບເຫັດ. ສອງຜົວເມຍ. ນີ້ແຫຼະພີ່ນ້ອງເອີຍເນາະ ເຮົາມາໃສ່ບາດໃສ່ພົກ ເຮົາກໍຊິນັ່ງຢູ່ເຕັນພີ້ແຫຼະ. ຈັກວ່າຝົນຊິຮຳເນາະເອື້ອຍແຫຼມ ເພາະວ່າສາລາເຮົາບໍ່ທັນແລ້ວພີ່ນ້ອງເອີຍ. ພຸ້ນແຫຼະເນາະ ທີ່ບ່າວພາມີມາບໍລິຈາກມື້ນັ້ນ. ເປັນແນວໃດເລີຍ ໄຂ້ແດ່ບໍ່ແມ່ຍ່າ? ເຈັບ ເຈັບແຂ້ງຂາບໍ່ ເຈັບແຂ້ງຂາ. ອັນເອື້ອຍຜູ້ນີ້ບໍ່ ເພິ່ນອັນນັ້ນຫະ ເພິ່ນແຕ່ງຢູ່ນີ້ບໍ່? ແມ່ນ ແຕ່ງຢູ່ນີ້ ແລ້ວກໍເຂົາມີຂັນເຮືອນ ເປັນປະຈຳຢູ່ນີ້ຈ້າ. ນີ້ຂ້ອຍຈະບໍ່ເປັນຕາກິນເດ. ເອົາມາແຕ່ສວນ. ນີ້ເຈົ້າເອງບໍ່? ແຕ່ມາດ ມາດ ມາດ ເຕັມໝົດແຫຼະ ໝາກມ່ວງ ໝາກມີເນາະ. ຫຼາຍແຕ່ມັນບໍ່ ຄືບໍ່ໃສ່ນຳກັນກັບໝາກມ່ວງ. ບໍ່ ແນວລະເຕັມ ອາຈານລະໃຊ່ໄໝ? ເມືອບ້ານຢູ່ບໍ່ ສະຫວ່າງ? ເຈົ້າບໍ່ໄດ້ເມືອບ້ານບໍ່? ການວິຈານໜ້ອຍ ຂາວພັນລ້ານ. ໂອ້ຍ ອັນນີ້ແນວມັນແດງເດ້ ແນວມັນແດງ. ປີນີ້ມັນເປັນ ບໍ່ໄດ້ເປັນແຕ່ຂອງຂ້ອຍເນາະ. ດົກບໍ່? ດົກ ແຕ່ມັນຜ່າເຂົ້າໄປໃນ ທາງໃນມັນບໍ່ໄດ້ງາມນະ. ເປັນຢູ່ນະ ໂກໝາກໂກກົກ ມັນຫັກບໍ່ແລ້ວ ມື້ມັນກໍ ລົດເຂົ້າມາແລ້ວ ພາມາ ຕາເພັດນຳມາບໍ່ເທົ່າໃດ ເດ້ ມັນກໍມາຕິ ເອົາບ່ວງບໍ່ລອຍ. ໄປເລີຍ ໂຕມັນໂຕຫຍັງ ດຽວໄປກົດເອົາໄປໃສ່ປະ. ນີ້ເຮົາຈະບອກມີແຕ່ຄົນນອນ ເຮັດຈັບເອົາຊ່ອຍກັນ ແລ້ວໄວ້ ອ່ອມປາດຸກນາ. ແຊ່ວນີ້ມັນກໍແຊບຢູ່ບໍ່ປາດຸກ. ອ້າວ ປາດຸກນາງາມເດ້ ມັນບໍ່ແຊບ. ຂ້ອຍຢ້ານມັນໄຂ່ແລ້ວມັນບໍ່ແຊບ. ໄຂ່ແລ້ວບໍ່ແຊບເນາະ. 11 ເດີ ໄຂ່ອອກ ປາດຸກນາ ບໍ່ມັນ 11 ປະມານ ມັນບໍ່ຄືຍາມເຮົາກ່ຽວເຂົ້າ. ອັນນີ້ນະ ໄດ້ ແສນປາຍ ຫຼຸດລົງແດ່ໄດ້ ປາຫຼາຍເດ້. ເອົາ ຄຸນັງ ສັງຄາຄຸນັງ ພຸດໂທ ມິນາໂຖ ທຳໂມ ມິນາໂຖ ສັງໂຄ ມິນາໂຖ ພຸດທາລັດຕະນັງ ທຳມາລັດຕະນັງ ສັງຄາລັດຕະນັງ ອະຫັງ ສະມິ ນິທິປັດຕານິ ທິບພະພິຄັງ ທິບພະໂພຊະນັງ ທິບພະສຸຂັງ ພະວັນຕຸໂນ. ພວກຂ້ານ້ອຍທັງຫຼາຍ ພ້ອມທັງຄອບຄົວ ຂໍໃສ່ບາດໃຫ້ພະສົງເຈົ້າ ເພື່ອໃຫ້ເປັນທານ ຂໍໃຫ້ດວງວິນຍານຜູ້ມີຄຸນທັງຫຼາຍ ມີບິດາມານດາ ອຸປັດຊາອາຈານ ແລະ ສັບພະສັດທັງຫຼາຍ ທຸກທົ່ວໜ້າ ທີ່ລ່ວງລັບໄປແລ້ວນັ້ນ ຂໍຈົ່ງໄດ້ນຳມານ້ອມຮັບ ຮັບເອົາສ່ວນບຸນ ສ່ວນກຸສົນ ທີ່ພວກເຮົາທັງຫຼາຍໄດ້ອຸທິດໄປໃຫ້ແລ້ວນີ້ ຖ້າຫາກທ່ານເຫຼົ່ານັ້ນຫາກຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າເຖິງສຸກແລ້ວ ຂໍໃຫ້ສຸກຍິ່ງຂຶ້ນໄປ ຂໍພະສົງເຈົ້າ ຂໍພະທຳແຈ່ມແຈ້ງ ເທວະດາທຸກແຫ່ງ ແຈ້ງທົ່ວທິສາ ນິບພານະປັດຈະໂຍ ໂຫຕຸ ອິມານິ ມະຍັງ ພັນເຕ ປິນດິປາຕານິ ສະປະລິວານິ ພິກຂຸສັງຄັດສະ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ປິນດິປາຕານິ ສະປະລິວານິ ປະຕິຄັນຫາຕຸ ອັມຫະກັງ ທີຄະລັດຕັງ ຫິຕາຍະ ສຸຂາຍະ. ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ເຊິ່ງອາຫານບິນທະບາດ ກັບເຄື່ອງບໍລິວານທັງຫຼາຍເຫຼົ່ານີ້ ແດ່ພະພິກຂຸສົງ ຂໍພະພິກຂຸສົງຈົ່ງຮັບ ເພື່ອປະໂຫຍດ ເພື່ອຄວາມສຸກຂອງພວກເຮົາທັງຫຼາຍ ຕະຫຼອດການນານເທີ້ນ. ສຸທິນນັງ ວາຕະເມທານັງ ທານັງເມ ປາລິສຸດທັງ ອາສະວະຂະຍະວະຫັງ ນິບພານະສັດຈະຕັງ ໂຫຕຸ. ສາທຸ ສາທຸ. ປາຍເຂົ້າພັນສາ. ເດືອນປາຍບໍ່? ເດືອນ 9. ນ້ອງລາຕີ ໜ້າສົດ ຄົນສວຍເນາະ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍະ ອິມິນາ ປຸນຍະກັມເມນະ ອຸປັດຊາຍາ ຄຸນູດຕະຣາ ອາຈາລິຍຸປະກາລາ ຈະ ມາຕາ ປິຕາ ຈະ ຍາຕາ ກາ ປິຍາ ມາມາ ສຸລິໂຍ ຈັນທິມາ ຣາຊາ ກຸນະວັນຕາ ນາຣາ ວິຈະ ພົມມາ ມາຣາ ຈະ ອິນທາ ຈະຕຸໂລກາປາລາ ຈະ ເທວະຕາ ຍະໂມ ມິດຕາ ມະນຸດສາ ຕາມະສັດຕາ ເວລິກາ ປິຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກາຕານິ ເມ ສຸຂັງ ຈາຕິ ເວທາ ເກຕຸ ຂິບປັງ ປະເພທະ ໂອມາຈາ ອິມິນາ ປຸນຍະກັມເມນະ ອິມິນາ ອຸດຕິເສນະ ຈະ ເທວາ ສຸລະເພ ເທວະ ທະນູປະທານະ ເສດານັງ ເຍ ສັນທາເນ ອິມາ ທຳມາ ຍາວະ ນິບພານະໂຕ ມະມະ ນັດສັນຕຸ ສັບພະທາ ເຍວະ ຍັດຖະ ສາໂທ ພະເວ ພະເວ ອຸສຸ ຈິຕັງ ສະຕິ ປັນຍາ ສະລິງ ໂກ ວິຍັງ ອິນັງ ມາລາ ລະພັນຕຸ ໂນ ກະສັງ ສາທຸງ ຈະ ວິເຍສຸ ເມ ພຸດທາທິປະວາໂຣ ນາໂຖ ທຳໂມ ນາໂຖ ວາລຸ ທຳໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕາໂຣ ມານັງ ເຕສຸ ທຳມານຸພາເວນະ ມາໂຣ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸການິ ອັດຖະ ປຸລິສະປຸກຄະ ຂອງຜູ້ໃດກໍຄືລູກຄົນນີ້ ຂໍໂມທະນາບຸນນຳແຂກພີ່ນ້ອງ ເພິ່ນກໍປ່ວຍຫຼາຍໝົດງານ ຕຸກແກ້ວ. ຄົນກະບໍ່ຫຼາຍປານໃດເນາະ ເອື້ອຍແຫຼມ. ຖ້າຝົນຕົກກະຄືຊິນັ້ນ ພີ່ນ້ອງເອີຍ. ຕູ້ເຈັບຫົວເຂົ່າ. ເອົາ ແຕ່ກະຈັ່ງໃດ ວຽກມັນກໍບໍ່ຢູ່ ບໍ່ຫຼາຍ ສົມວັດປ່າ. ແມ່ນ ວັດປ່າ ພີ່ນ້ອງເອີຍ. ອັນນີ້ຫັ້ນແມ່ນວັດບ້ານຊຸມເຮົາເນາະ ກະໃກ້ກັນ ພວກເຮົາມາຍ່າງມາກະໄດ້. ໃຫ້ເຂົາໄປກ່ອນ. ເຂົາລະຕີໄປໃສ່ກ່ອນ ດຽວໃຫ້ເພິ່ນຈັບກ້ອງໃຫ້. 100,000 ບາດ 100,000 ບາດ ບໍ່ໄດ້ໜັກໃຈດອກ ເງິນທີ່ລືມກໍໂທມາຢູ່ ເກືອບຮ້ອຍ ຊາວບາດ ສິບໂຕພຸ້ນເນາະ 50 ພຸ້ນແຫຼະ ຕາຍໄປນຳແດ່. ບໍ່ເກັ່ງ ມື່ນຂາລະບັດນີ້. ຕາຍໄປນຳແດ່ ຍັງຕ້ອງການຢູ່ ແມວ ພໍ່ເປັນແມວ ໂອ້ຍ ມັກ. ໂພດໄປເລີຍນະ ຢ່າວ່າ ກໍຕິດຕໍ່ຕິດຕີ ກໍດູຕົ້ນມັນກໍຍັງລ້ຽງເອົາ ພໍປານນັ້ນແຫຼະ ຕົວຕາຍປານນັ້ນກໍມີ ຢາມັນທຳມະຊາດ. ບາດ ເອົາບຸນນຳກັນເດີພີ່ນ້ອງ. ເອົາ ຂໍອະນຸໂມທະນານຳແມ່ອອກປອນ 100,000 ກີບ ສາທຸ ຢູ່ດີມີແຮງ ສຸກກາຍສຸກໃຈເດີ ລ່ຳລວຍ ຊື້ໄດ້ຂາຍໝານ ລ່ຳລວຍ ລ່ຳລວຍ. ອາ ໂອເຄ ສາທຸ ບຸນນຳເດີ ເພິ່ນມາໂມທະນານຳ 100,000 ກີບ ສ້າງວັດສ້າງວາ ສ້າງຫຼັງຄົງຫຼັງຄາເນາະ ເປັນຮົ່ມໂພຮົ່ມໄຊ ປົກປ້ອງປົກຄຸມເຢັນ ເອົາ ໃຫ້ທຸກ ໃຫ້ໂສກ ໃຫ້ໂລກ ໃຫ້ໄພ ໃຫ້ພະຍາດໂລຄາ ມີແຕ່ຄວາມສຸກຄວາມຈະເລີນເນາະ ໃຫ້ເດີ ໃຜມີສັດທາເນາະ ທີ່ສ້າງສາ ຕໍ່ຍອດໃນການມຸງຫຼັງຄາເນາະ ທີ່ຍັງຂາດເຫຼືອບໍ່ພໍ ເປັນຕົ້ນວ່າຄ່າຊ່າງເອີຍ ຄ່າກະເບື້ອງເອີຍ ກໍຍັງຈຳນວນຫຼາຍຢູ່ເນາະ ຄືວ່າເປັນແສນກວ່າບາດເນາະ ຜູ້ລະເລັກລະໜ້ອຍຊ່ອຍກັນນັ້ນແຫຼະເນາະ ຄືວ່າຜູ້ໜ້ອຍຜູ້ເລັກ ໂຮມບ້ານນ້ອຍໂຮມບ້ານໃຫຍ່ ອາໄສແຮງໃຈນ້ຳໃຈ ຫຼືວ່າສັດທານຳພີ່ນຳນ້ອງ ນຳພໍ່ນຳແມ່ ຈະໄດ້ມາໂມມາທານ ຜູ້ລະເລັກລະໜ້ອຍ ບໍ່ໜ້ອຍບໍ່ຫຼາຍ ເພື່ອຮ່ວມບຸນຮ່ວມກຸສົນ ປົກຄຸມຊຸມເຢັນເດ້ ໂຄງມຸງຫຼັງຄາເຮົາເນາະ ເພື່ອໃຫ້ມັນກະໄດ້ 90 ປະມານ 95% ນີ້ແຫຼະ ຍັງອີກໜ້ອຍໜຶ່ງກໍຊິແລ້ວເນາະ ອາໄສພີ່ອາໄສນ້ອງນີ້ແຫຼະ ອາໄສພໍ່ອາໄສແມ່ ຄືວ່ານະຄັກເນາະ ລົມລື່ນຄັກ ເພື່ອໜ້ອຍເນາະ ໃສ່ແລ້ວລະບໍ່? ບ່າວກິງຂ້ອຍກຳລັງໄປໃສ່ພີ່ນ້ອງເອີຍ ເຮັດນັ້ນແຫຼະ ເຮົາມັນເປັນວັດນ້ອຍ ຊ່ອຍກັນນັ້ນແຫຼະ ມາເອົາບຸນນຳກັນເດີພີ່ນ້ອງເອີຍ ໃຫ້ສຸກກາຍສຸກໃຈເນາະ ເບິດສູ່ຜູ້ສູ່ຄົນ. ເອົາ ພີ່ນ້ອງເອີຍເນາະ ຕອນນີ້ບ່າວພາມີກະ ພີ່ນ້ອງເອີຍ ອອກມາ ແລ້ວຊິໄປເລາະເບິ່ງສາລາ ສະໝັກ ເອົາສະໝັກດຽວນີ້ ປະກອບໄປບອກໄປນະ ເພິ່ນແຈ້ງໄປໂລດ ແຕ່ເລີ່ມແຕ່ມື້ນີ້ລະໄປ ຜູ້ນີ້ມີລູກມີຫຼານ ສາລາໂຮງທຳ ເມືອລະບໍ່? ເພິ່ນເລີ່ມມຸງແລ້ວບາດນີ້. ຖ້າໃຜມີຈິດໃຈສັດທາເນາະພີ່ນ້ອງເນາະ ຢາກຮ່ວມທຳບຸນກໍໄດ້ເນາະ ເພາະວ່າຍັງບໍ່ແລ້ວພີ່ນ້ອງເອີຍ ຈັກໜ້ອຍນີ້ຝົນຕົກຝົນລິນນີ້ກໍຄືຊິບໍ່ນັ່ງໃສ່ບາດນີ້ແຫຼະພີ່ນ້ອງເອີຍ ມັນກະຍາກແດ່ເນາະ ເພາະວ່າເປັນວັດທີ່ວ່າສ້າງໃໝ່ພີ່ນ້ອງເອີຍ. ຕອນນີ້ເພິ່ນກໍຍັງຂາດປູນຫັ້ນແຫຼະເນາະ ຫຼັກໆກໍຄືປູນພີ່ນ້ອງເອີຍ ປູນແລ້ວກະຊາຍເນາະ ມາໂບກມາຫຍັງນີ້ແຫຼະ. ໄປແຫຼມປະ ໄປເລາະເບິ່ງ ດຽວຊິມາຖ່າຍໃຫ້ແມ່ຕູ້ບຸນທະວີເບິ່ງເນາະ. ຫາກປູນກໍຄັນມາ ມີມາໄວ້ກໍເພິ່ນໄດ້ຢູ່ດອກເນາະ ເພາະວ່າອັນນີ້ເພິ່ນມຸງແດ່ແລ້ວຫັ້ນນະ ເພິ່ນມຸງແລ້ວເພິ່ນປົກບໍ່ຫາຍ ແມ່ນ ລົມລື່ນຄັກເດ້ພີ່ນ້ອງເອີຍ. ຂໍໂມທະນານຳທ້າວບິນ 100 ບາດ. ເດ້ ເພິ່ນ ມື້ນັ້ນເຮົາມາບໍ່ທັນມຸງເນາະ ຂ້າງນັ້ນນະ. ສາທຸ ສາທຸ. ກຳລັງເລີ່ມພີ່ນ້ອງເອີຍ ແຕ່ວ່າຄ່າສ້າງນີ້ເພິ່ນຈ່າຍແບບຫຍັງເກາະ ເອື້ອຍແຫຼມ? ເພິ່ນຜ່ອນຈ່າຍ ຜ່ອນຈ່າຍ. ໄດ້ຍິນເພິ່ນເວົ້າແຕ່ລະເທື່ອ ແບບປະມານງວດລະສອງສາມງວດເນາະ ແບບຊີ້ເນາະ. ນີ້ແຫຼະ ປູນທີ່ເຮົາເອົາມາພີ່ນ້ອງເອີຍ ກະປົກໄວ້ເນາະ ເພາະວ່າຢ້ານຖືກອ້າຍຝົນ ແຕ່ວ່າເພິ່ນກະມຸງແດ່ແລ້ວພີ່ນ້ອງເອີຍ ແຕ່ກະຍັງຂາດເຫຼືອຈຳນວນຫຼາຍເດີພີ່ນ້ອງເອີຍ. ຖ້າໃຜມີຈິດໃຈສັດທາເນາະ ຢາກສ້າງສາພັດທະນາເນາະ ເອື້ອຍແຫຼມເນາະ ຫໍຫຍັງ ສາລາໂຮງທຳ ສາລາໂຮງທຳບ້ານທາດນີ້ແຫຼະພີ່ນ້ອງເອີຍ ວັດປ່າທາດອິງຮັງ. ໂດຍ ຊ່ອຍກັນເດີພີ່ນ້ອງເດີເນາະ ທາງລູກນີ້ກະຊິເປັນສະພານບຸນໃຫ້ ຖ້າພໍ່ໆແມ່ໆມີໃຈໃສ່ສັດທາເນາະ ໜ້ອຍຫຼາຍກະບໍ່ໄດ້ວ່າພີ່ນ້ອງເອີຍ ແລ້ວແຕ່ສັດທາເນາະ. ໂດຍ ເອົາບຸນນຳກັນ ໃຫ້ຮຸ່ງເຮືອງເຮືອງເຫຼື້ອມຄືວັດຄືວາພີ່ນ້ອງເອີຍ. ອັນນີ້ເພິ່ນກະສ້າງມາ 11 ປີແລ້ວເນາະ ຕັ້ງແຕ່ຍ່າຄົນເກົ່າເນາະ ຫຼືວ່າທ່ານຜູ້ເກົ່າຫັ້ນແຫຼະພີ່ນ້ອງເອີຍ ຍ່າທ່ານຜູ້ເກົ່າ. ລູກສິດລູກຫາເພິ່ນກໍ ແມ່ນ ແມ່ນ ເພິ່ນຍັງຊິສ້າງພະພຸດທະຮູບຢູ່ພີ່ນ້ອງເອີຍ. ນີ້ແຫຼະ ຕໍ່ໄປກໍຄືຊິເຫັນ ເບິ່ງໄປນຳກັນພີ່ນ້ອງເອີຍ ເພາະວ່າວັດເຮົາຫັ້ນເປັນວັດທີ່ວ່າຍັງນ້ອຍຢູ່ເນາະ ວັດທີ່ອັນນັ້ນພີ່ນ້ອງເອີຍ ວັດປ່າ. ແຕ່ກີ້ຫາກະອັນເພິ່ນດຸດທາງຊອດໃສ່ກັນຫັ້ນແຫຼະພີ່ນ້ອງເອີຍ ຈັ່ງວ່າຊອດໃສ່ດິນບ່າວພາມີກັບເອື້ອຍແຫຼມຫັ້ນເນາະ. ຄຸ້ມນັ້ນແຕ່ກີ້ກໍເປັນປ່າພີ່ນ້ອງເອີຍ ແມ່ນ ລົມລື່ນຄັກພີ່ນ້ອງເອີຍ. ແມ່ນ ຄົນກໍບໍ່ຫຼາຍຈັກໜ້ອຍ ເຫິງປານໃດເພິ່ນວ່າຊິວ່າຮອດອັນນະ ຍັງເດືອນປາຍ ເດືອນປາຍເນາະ. ບຸນນັ້ນ ບຸນຫໍ່ເຂົ້າ ເທື່ອທຳອິດຫັ້ນນະ ຫໍ່ເຂົ້າສາກບໍ ແມ່ນບໍ່? ສາກ ບຸນອອກພັນສາເນາະ ບຸນເຂົ້າພັນສາ ເອີ ເຂົ້າພັນສາ ເຂົ້າພັນສາເດືອນ 8 ເດືອນ 9 ແມ່ນເຂົ້າປະດັບດິນ ເດືອນ 10 ເຂົ້າສາກເນາະ. ໄປຊະພີ່ນ້ອງເອີຍ ຈັ່ງໃດຄລິບນີ້ເຮົາກະຂໍໃຫ້ພໍ່ແມ່ພີ່ນ້ອງເນາະ ເອື້ອຍແຫຼມເນາະ ໂດຍ ໄດ້ບຸນນຳກັນເດີພີ່ນ້ອງເອີຍ. ມື້ນີ້ຂໍໃຫ້ສຸກກາຍສຸກໃຈ ບາງເທື່ອເຮົາກໍບໍ່ໄດ້ຖ່າຍພີ່ນ້ອງ ເຮົາກໍລົງມາຢູ່ດອກ ແຕ່ວ່າມື້ນີ້ຢາກຖ່າຍໃຫ້ເບິ່ງເນາະ. ຈັ່ງໃດກະມື້ນີ້ກະຂໍໃຫ້ໄດ້ບຸນກຸສົນນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ຂໍໃຫ້ສຸກກາຍສຸກໃຈເນາະ ພົບພໍ້ແຕ່ສິ່ງດີໆ. ໄປ ສຳລັບຄລິບນີ້ຊິໄດ້ຈົບຄລິບເດີພີ່ນ້ອງເດີເນາະ. ສະບາຍດີເດີເອື້ອຍແຫຼມເດີ. ໂດຍ ສະບາຍດີເດີພີ່ນ້ອງເດີເນາະ. ຝາກກົດໄລກົດແຊພີ່ນ້ອງເອີຍ.